ໄປຫາເພິ່ນເລີຍ. ໂອ້ ເຮືອນຊານເພິ່ນກະນີ້ລະພີ່ນ້ອງເອີຍ ກະຄືເຫັນລະ ບ່າວແກ້ວຖ່າຍມາຕະຫຼອດລະພີ່ນ້ອງເອີຍ. ລະກະກະທ່ອມພີ່ນ້ອງ ມັນຊິລົ້ມແລ້ວນີ້ ນີ້ກະຫັກແລ້ວພີ່ນ້ອງເອີຍ ນີ້ຫັກແລ້ວ. ໄມ້ຄ້ຳນີ້ຫັກແລ້ວພີ່ນ້ອງເອີຍ. ໂອ້ຍ ບ່ອນຢູ່ບ່ອນນອນຂອງນ້ອງກໍໄດ້. ໂອ້. ຄັບ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄົນເນາະ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ສຳລັບມື້ນີ້ບ່າວແກ້ວກໍມາຫານ້ອງອຶ່ງກັບນ້ອງຕັນເນາະ ວ່າຊັ້ນເນາະພີ່ນ້ອງເນາະ. ທາງບ່າວແກ້ວກໍມາຫາເພິ່ນເນາະ ວ່າຊັ້ນເນາະພີ່ນ້ອງເນາະ. ແລ້ວກະບ່າວແກ້ວກໍຊິມາຖາມເລື່ອງເຮືອນເລື່ອງຊານເນາະພີ່ນ້ອງເນາະ ກະເພິ່ນຊິເຮັດແບບໃດວ່າຊັ້ນເນາະ. ກະມີຂ່າວດີແດ່ໜ້ອຍໜຶ່ງພີ່ນ້ອງເອີຍ. ແລ້ວກະບ່າວແກ້ວກະຊິມາຖາມເພິ່ນເນາະ ເລື່ອງເຮືອນເລື່ອງຊານນີ້ ຊິເຮັດແນວໃດເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ຕິດຕາມຮັບຕິດຕາມຊົມໄປນຳກັນເນາະພີ່ນ້ອງ. ຕອນນີ້ກະແດດກໍອ່ອນໆ ພີ່ນ້ອງເອີຍ ກະເວລາກະ 3 ໂມງກວ່າພີ່ນ້ອງເອີຍ 3 ໂມງແລງໆ ເນາະພີ່ນ້ອງ. ທັກທາຍສະບາຍດີເດີພີ່ນ້ອງເອີຍ FC ເບິດສູ່ຄູ່ສູ່ຄົນເນາະ ຕິດຕາມຮັບຕິດຕາມຊົມໄປນຳກັນເນາະ ເປັນຈັ່ງໃດເນາະພີ່ນ້ອງເນາະ ແລ້ວກະຕາມຮັບໄປນຳກັນເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງເນາະ ບ່າວແກ້ວກໍຊິເຂົ້າໄປຫາເພິ່ນເລີຍ. ໂອ້ ເຮືອນຊານເພິ່ນກະນີ້ລະພີ່ນ້ອງເອີຍ ກະຄືເຫັນລະ ບ່າວແກ້ວຖ່າຍມາຕະຫຼອດລະພີ່ນ້ອງເອີຍ. ລະກະກະທ່ອມພີ່ນ້ອງເອີຍ ມັນຊິລົ້ມແລ້ວນີ້ ນີ້ກະຫັກແລ້ວພີ່ນ້ອງເອີຍ ນີ້ຫັກແລ້ວ. ໄມ້ຄ້ຳນີ້ຫັກແລ້ວພີ່ນ້ອງເອີຍ. ໂອ້ຍ ບ່ອນຢູ່ບ່ອນນອນຂອງນ້ອງກໍໄດ້. ໂອ້. ປາໂທ້ ອັນນີ້ອັນມຸງກໍໄດ້ພີ່ນ້ອງເອີຍ ບ່ອນເພິ່ນ ບ່ອນພໍ່ແມ່ຂອງນ້ອງຕັນກັບນ້ອງອຶ່ງເນາະ ວ່າຊັ້ນພີ່ນ້ອງເອີຍ. ນີ້ ກັນລົມນີ້ເດ້ນີ້ເນາະ ມັນຊິຢູ່ ພີ່ນ້ອງເອີຍ ຕັ້ງກະບາບກະບໍອີ່ຫຼີວ່າຊັ້ນ. ສະບາຍດີເດີ. ສະບາຍດີ. ໂດຍ ແຕ່ເຈົ້າກິນເຂົ້າກິນນ້ຳແລ້ວບໍ່? ໂດຍ. ໄດ້ຫຍັງກິນ? ປອງປາ. ປອງປາ. ໂດຍ. ໃຜແດ່ມາຢາມຈຸເຈົ້າມື້ນີ້? ບໍ່ໄດ້ມາ. ບໍ່ໄດ້ມີໃຜມາບໍ່? ໂດຍ. ວານນີ້ໃຜແດ່ມາ? ບ່າວໄລ. ບ່າວໄລ. ໂດຍ. ບ່າວນິວບໍ່? ບໍ່ ບ່າວໄຊ. ບ່າວໄຊ ບ່າວພັດໄຊເນາະ. ໂດຍ. ເອີຍ. ບໍ່ ພໍ່ນະມາພີ້ ເຈົ້ານະ ໄດ້ແລ້ວ ນີ້ ນີ້ ເຈົ້າມານັ່ງພີ້ ໃກ້ໆ ແມ່ໂລດ. ໂອເຄ ບໍ່ໃຫ້ບັງກັນ ແລ້ວກັນ. ເນາະ. ນ້າບ່າວມາມື້ນີ້ກໍບໍ່ມີຫຍັງຫຼາກຫຼາຍດອກເດີ. ໂດຍ ສະບາຍດີເດີ ທາງ ສະບາຍດີ ທາງ FC ມາຖາມເລື່ອງເຮືອນເລື່ອງຊານນີ້ແຫຼະ ກະມີຂ່າວດີຢູ່ໜ້ອຍໜຶ່ງວ່າຊັ້ນເນາະພີ່ນ້ອງ. ແລ້ວກະບ່າວໄລ ມີຂ່າວດີແລ້ວບໍ່? ບ່າວໄລໄດ້ແຈ້ງເຈົ້າຢູ່ບໍ່? ໂດຍ. ແຈ້ງບໍ່? ໂດຍ. ໂດຍ. ແລ້ວກະນ້າບ່າວຢາກມາຖາມເນາະ ເລື່ອງເຮືອນເລື່ອງຊານນີ້ຊິເຮັດແບບໃດ? ເຮືອນນັ້ນນະ ທີ່ເຈົ້າ ເຮັດ ຊິເຮັດແບບຕັ້ງບໍ່ ຫຼືວ່າເປັນແບບໃດຫັ້ນນະ? ບອກເພິ່ນໂລດ. ບອກເພິ່ນ. ອ້າວ ຖາມພັດງົງໝົດບາດນີ້. ພໍ່ແມ່ກໍຕອບໄດ້ບໍ່? ອ້າວ ກໍໄດ້ຄືກັນ. ອໍ ເລື່ອງເຮືອນຊານນີ້ກະຍັງຕາມຄືວ່າແຫຼະ ເຮັດແນວໃດກະໄດ້ຄືວ່າແຫຼະ. ເຮັດແນວໃດບາດນີ້ນະ? ເລື່ອງດິນເລື່ອງດອນນີ້ຊິເຮັດຢູ່ໃສ ຫຼືວ່າຊິປຸກຢູ່ນານີ້ເລີຍບໍ່ ຫຼືວ່າປຸກຢູ່ບ້ານ? ອັນນີ້ຢາກໃຫ້ເຈົ້າຕອບປະເດັນນັ້ນນະ. ອໍ ຊິປຸກຢູ່ໃສບໍ່? ຖາມລູກເມຍກ່ອນໜຶ່ງກະ ເລື່ອງເຮືອນເລື່ອງຊານ ເລື່ອງເຮືອນເລື່ອງຊານນີ້ນະ. ກະຢູ່ອັນ ເຮັດປຸກຢູ່ບ້ານ. ປຸກຢູ່ບ້ານ. ໂດຍ. ຫຼືວ່າມີແຕ່ວ່າໄປຢູ່ບ້ານ ມີແຕ່ວ່າຫາຊອກອັນນ່າ ຜ້າແອ້ມອີ່ຫຍັງໄດ້ບໍ່ ຫຼືວ່າໄປສາບ ຫຼືວ່າເຮັດຈັ່ງໃດ ຫຼືວ່າຊິຍໍໃໝ່ບໍ່? ກະຈະເຮັດແນວນັ້ນກະໄດ້ ລູກກະບໍ່ໄດ້ວ່າດອກ ຕາມແຕ່ເພິ່ນຊ່ອຍແດ່ເນາະ. ໂດຍ ທາງບ່າວໄລວ່າແນວໃດ ບ່າວໄລ? ເພິ່ນເວົ້າວ່ານີ້ນະ ເພິ່ນມາລະເພິ່ນເວົ້າໃຫ້ປຸກຖຽງ. ປຸກຖຽງ ຖຽງທຳມະດານີ້ບໍ່? ໂດຍ. ໂດຍ ເພິ່ນວ່າ ເອີ ລື່ນນີ້ໜ້ອຍໜຶ່ງແມ່ເອີຍວ່າ. ໂອ້ ຄັນວ່າຈັ່ງຊັ້ນກະມີແຕ່ວ່າທາງນ້າບ່າວນີ້ກະສົມທົບກັບບ່າວໄລວ່າຊັ້ນເນາະ. ແຕ່ເຈົ້ານີ້ກະມີຂ່າວດີຢູ່ ກະບໍ່ຫຼວງບໍ່ຫຼາຍເນາະ ໜ້ອຍໜຶ່ງວ່າຊັ້ນ. ທາງ ໂດຍ ຜູ້ໃຫຍ່ໃຈດີເພິ່ນກະໂທມາຫາແລ້ວ ແລ້ວກະເນາະ ມີແຕ່ວ່າເຈົ້າຕັດສິນໃຈວ່າຊິປຸກຢູ່ນີ້ ຫຼືວ່າຢູ່ບ້ານ ແລ້ວກະແລ້ວແຕ່ ແລ້ວເຮົາມີແຕ່ວ່າສົມທົບກັບບ່າວໄລວ່າຊັ້ນເນາະ. ປຸກຢູ່ນີ້ແລ້ວກະໂອເຄ ຕາມບ່າວແກ້ວນີ້ຢູ່ໃສກະໄດ້ຫັ້ນນະ ແຕ່ວ່າຕາມໃຈແຕ່ເຈົ້າ ເຮັດແນວໃດກະໄດ້ ກໍມັນນະ ມີແຕ່ວ່າຄັນວ່າ ຄັນປຸກຢູ່ນີ້ ສົມມຸດວ່າເຮັດຖຽງເນາະ ຖຽງໃຫຍ່ລື່ນກວ່ານີ້ກະມີ ຄັນວ່າໄມ້ນີ້ກະມັນຢາກແພງໃດ໋. ແມ່ນແຫຼະ ແມ່ນ ເນາະ ຄວາມວ່າ ແມ່ນແຫຼະ ໄມ້ນີ້ແພງອີ່ຫຼີໃດ໋. ແພງແຫຼະເລື່ອງໄມ້. ຄັນວ່າມີໄມ້ແຕ່ເຈົ້າ ຄືວ່ານ້ອງອີນ້ອງອູນີ້ ເພິ່ນມີໄມ້ ເພິ່ນກະຊ່ອຍອີກຫັ້ນນະ ກະດີໃຈນຳ ຄັນວ່າມີນະ ໄມ້ຕອກຫັ້ນນະ. ຍາກແລ້ວແຫຼະ ເລື່ອງໄມ້ນີ້ ຍາກບໍ່? ຫຼືວ່າເຮັດຈັ່ງໃດ ແລ້ວກະທາງເຮົາກໍບໍ່ໄດ້ພົບກັບບ່າວໄລເນາະ. ກະມີແຕ່ວ່າຊິຕິດຕໍ່ເພິ່ນກ່ອນເນາະວ່າຊັ້ນ ວ່າຊິເຮັດຈັ່ງໃດ ແລ້ວກະໃຫ້ຊິປຸກລື່ນກວ່ານີ້ ພໍໄດ້ບັງລົມກະໂອເຄຄືກັນເນາະ. ຊິເຮັດຖຽງກະລື່ນກວ່ານີ້ກະມັນກວ່າແລ້ວເນາະ ປະມານນັ້ນ ເຮົາຄິດເບິ່ງຫັ້ນນະ. ເອີ ເພິ່ນວ່າ ເຮີ້ຍ ລື່ນໜ້ອຍໜຶ່ງດອກວ່າ. ແມ່ນ ແລ້ວກະຢາກໃຫ້ແບບວ່າເສົາໃຫຍ່ໆຫັ້ນນະ ແບບວ່າໃຫ້ຕັ້ງ ສຳລັບຊິເຮັດຖຽງກະສຳລັບເຮືອນນ້ອຍຫັ້ນນະ ວ່າຊັ້ນເນາະ. ແມ່ນ. ຄັນວ່າ ຄັນຊິໄປສາບເຮືອນຢູ່ບ້ານກະແລ້ວແຕ່ເຮົາຢາກລົມກັນເນາະ. ເມືອສາບຢູ່ບ້ານກະໄດ້ ກະບໍ່ວ່າກັນ ມີແຕ່ວ່າຊື້ອີ່ຫຍັງເນາະ ເຮົາຊື້ຜ້າກະຈາດອີ່ຫຍັງບໍ່ ຫຼືວ່າຕ່າງໆ ຊື້ເຫຼັກຕະປູອີ່ຫຍັງມາເຮັດ ແລ້ວກະໄດ້ຄືກັນ. ແຕ່ວ່າສຳລັບຄັນປຸກຢູ່ພຸ້ນແລ້ວ ຢູ່ນີ້ກະອາດຈະບໍ່ໄດ້ຢູ່ເນາະ ແມ່ນບໍ່? ຢູ່ກະມີແຕ່ວ່າຈຸເຈົ້າເຮັດເອງໃດ໋ ບັດນີ້ໃດ໋ ຄັນວ່າຊິໄປເຮັດຢູ່ພຸ້ນ ຄັນວ່າທາງພໍ່ແມ່ວ່າກະ ທາງນ້ອງໆເພິ່ນວ່າ ປຸກຢູ່ພີ້ ແລ້ວກໍເປັນ ເຮັດເປັນປຸກເປັນຖຽງຫັ້ນນະ ກະໃຫຍ່ກວ່ານີ້ ລື່ນກວ່າ ກະດີໃຈຄືກັນ ເພາະວ່າ ຊຸມເຈົ້າກະຢູ່ປະຈຳຢູ່ພີ້ເນາະ. ໂດຍ ໂດຍ ຖາມເບິ່ງລູກກ່ອນໃຫ້ເນາະ. ໂດຍ ກະເລື່ອງ ພໍ່ແມ່ຈະບໍ່ໄດ້ມີບັນຫາເດ້. ໂດຍ ຂອງແມ່ກະເຖົ້າແລ້ວເນາະ. ໂດຍ ກະລູກກະຜູ້ຈະຢູ່ ເຂົາສະດວກຢູ່ພີ້ກະສະບາຍ ເຂົາຢູ່ເຂົາບໍ່ຢຽບມືຄືວ່ານັ້ນແຫຼະ. ໂດຍ ແລ້ວກະເລື່ອງນ້ຳເລື່ອງໃນນີ້ກະຈຶ່ງວ່າກັນນຳຫຼັງເນາະ ເພິ່ນຊິຊ່ອຍສ່ຳໃດກະຈຶ່ງວ່າກັນເນາະ. ໂດຍ ເປັນຈັ່ງໃດສຳລັບນ້າບ່າວນີ້ ຢາກມາຖາມເຈາະຈົງໃດກັບແຕ່ເຈົ້າສອງຄົນ ວ່າຊິປຸກຢູ່ພີ້ ຫຼືວ່າຢູ່ບ້ານ ເມືອສາບເຮືອນຢູ່ບ້ານບໍ່ ຫຼືວ່າຊິປຸກຖຽງຢູ່ພີ້ ລື່ນນີ້ໜ້ອຍໜຶ່ງ ລະວ່າກັນ ຕຸເຈົ້າຊິຢູ່ໃສແທ້? ຕອບ ຕອບນຳບ່າວ. ເວົ້າໂລດ ບໍ່ຕ້ອງເກງໃຈນ້າບ່າວ ນ້າບ່າວມີແຕ່ວ່າສອບຖາມ ເພາະວ່ານ້າບ່າວນີ້ ມັນຢູ່ໃນນ້າບ່າວຢູ່ແລ້ວ ອັນນີ້ນະ ເລື່ອງຂ່າວດີເຈົ້ານະມີແລ້ວ. ຢູ່ບ້ານ. ຢູ່ບ້ານ. ໂດຍ ຄັນວ່າຢູ່ບ້ານເນາະ ຄັນສົມມຸດວ່າຢູ່ບ້ານ ສຳລັບຢູ່ນີ້ເຮົາບໍ່ໄດ້ປຸກໃດ ໂດຍ ມີແຕ່ວ່າ ໂດຍ ສົມທົບກັບບ່າວໄລເຮັດຈັ່ງໃດ ແລ້ວກໍມີແຕ່ວ່າຊື້ອີ່ຫຍັງເນາະ ເນາະ ຈຶ່ງຊິໄດ້ພໍໄດ້ແອ້ມອີ່ຫຍັງໃຫ້ມັນສຳເລັດຫັ້ນນະ ແລ້ວຄັນແບບວ່າເງິນມັນເຫຼືອ ແລ້ວກະຫ້ອງນ້ຳຫ້ອງໃນມີຢູ່ບໍ່? ຍັງບໍ່ມີເລີຍ ຍັງບໍ່ໄດ້ເຮັດຫ້ອງນ້ຳ. ໂດຍ ໄຟກໍຍັງບໍ່ຮອດ ຍັງບໍ່ໄດ້ມີ ຍັງບໍ່ໄດ້ໃຊ້. ໂອ້ ຢູ່ບ້ານເນາະ. ອ້າຍມາເບິ່ງກໍຮຸມຮ້າງຈະລ້າງຢູ່ ແປນກໍຍັງບໍ່ໄດ້ເຕັມ. ໂດຍ ພະ ໂດຍ ນີ້ແຫຼະ ພະປືປະຕອງອັນນີ້ແຫຼະ. ຮ້າງຢູ່ແຫຼະ. ໃບຕອງເນາະ. ໃບຕອງ ພະລານກະປູ ແລ້ວກໍພະອັນນີ້ແຫຼະສັບໃສ່. ໂດຍ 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 ສຳລັບມື້ນີ້ເນາະ ເຮົາຊິສອບຖາມເຈົ້າເນາະ ເລື່ອງນີ້ ແລ້ວກະບໍ່ມີບັນຫາຫຍັງດອກ ມີແຕ່ແລ້ວແຕ່ເຈົ້າ ຄັນວ່າສະດວກຢູ່ພີ້ກໍປຸກຢູ່ພີ້ກໍ ໂດຍ ໂອເຄ. ໂດຍ ເພາະວ່າເລື່ອງທຳມາຫາກິນມັນສະດວກສະບາຍ ກໍເລີຍ ໂດຍ ເລື່ອງວ່ານ້ອງໆນີ້ຢາກປຸກຢູ່ບ້ານ ຄັນຢູ່ບ້ານກໍໄດ້ ແຕ່ວ່າຢູ່ນີ້ຄືເຈົ້າຊິໄດ້ຢູ່ຄືເກົ່າ ເຮັດຈັ່ງໃດ? ສຳລັບນ້າບ່າວຢາກໃຫ້ປຸກຢູ່ພີ້. ມັນສະບາຍຄື ແມ່ນ ອ້າຍເວົ້າ ມັນສະບາຍ ກໍມັນນະ ສະດວກໄດ້ຢູ່ພີ້ ມັນຄັບແຄບຄືວ່າ. ແມ່ນ ຄັບແຄບ ໜຶ່ງສອງມາ ຄັນຜູ້ໃຫຍ່ໃຈດີເພິ່ນຍັງຊິເມດຕາຕໍ່ ແລ້ວກະມີແຕ່ວ່າມາເຈາະນ້ຳໃຫ້ເຈົ້າ. ໂດຍ ຄັນເພິ່ນໃສ່ເມດຕາຫັ້ນນະ ກະຟັງເບິ່ງຂັ້ນຕອນຕໍ່ໄປຫັ້ນນະ ກະເລື່ອງນີ້ກະນ້າບ່າວຢາກໃຫ້ຢູ່ພີ້ຫັ້ນແຫຼະເນາະ. ຄືເຈົ້າບໍ່ໄດ້ດຸໄດ້ເມື່ອຢູ່ບ້ານເນາະ ຈັກໜ້ອຍເພິ່ນຈັກມາພີ້ ຢາກເຮັດອັນນີ້ເຮັດນັ້ນ. ແມ່ນຄວາມບ່າວເວົ້າ ແຫຼະ ຄວາມບ່າວເວົ້າແຫຼະ ແມ່ນແຫຼະ ຢາກຢູ່ພີ້ກໍຢູ່ ຕາມໃຈລູກເດີ ແມ່ຈະເຖົ້າແລ້ວ. ໜ້ອຍໜຶ່ງກໍຢ່າ ແຕ່ເຈົ້າກະ ຖ້າເຮົາມີຄຳຄິດຄຳເຫັນວ່າທັງສອງຄົນ ທັງບ່າວລີນີ້ກໍຍັງບໍ່ທັນມີຂ່າວດີ ເພິ່ນກໍຍັງບໍ່ທັນບອກ ແຕ່ວ່າບ່າວໄລມີແລ້ວ ທາງຜູ້ໃຫຍ່ໃຈດີເວົ້າ ມີແລ້ວຂ່າວດີ ແລ້ວກໍເຮັດຈັ່ງໃດ ສົມມຸດວ່ານ້າບ່າວນີ້ຊື້ສັງກະສີມາໃຫ້ບໍ່ ກໍແລ້ວແຕ່ ສຳລັບເງິນນັ້ນຢູ່ໃນນ້າບ່າວແລ້ວ ແລ້ວກະເຮັດແນວໃດ ຫຼືວ່າປາດໄມ້ບໍ່ ເຮັດໄມ້ແປ້ນອີ່ຫຍັງກໍແລ້ວແຕ່ຢູ່ໃນນ້າບ່າວ ມີແຕ່ຈຸຂ້ອຍຊິລົມກັນວ່າຂ້ອຍຊິຊື້ດ້ານນີ້ ເຈົ້າຊື້ດ້ານນັ້ນ ແລ້ວມາເຮັດໃຫ້ເຈົ້າຫັ້ນນະ. ໂດຍ ຈຸເຈົ້າບໍ່ໄດ້ເອົາໄປກິນຈັກກີບນະ ດຽວນີ້ ມີແຕ່ວ່າມາສອບຖາມໃຫ້ຈຸເຈົ້າເນາະ ບັນຫານີ້ກະມີແຕ່ໃຫ້ຈຸເຈົ້ານະຄິດຄັກໆກ່ອນຈຶ່ງວ່າກັນໄດ້ເນາະ. ໂດຍ ຫຼັກໆວ່າປຸກຢູ່ເຮືອນແລ້ວ ພັດຢູ່ພີ້ກໍຢາກໄດ້ ມັນບໍ່ມີຄວາມສາມາດແລ້ວເນາະ ທາງຜູ້ໃຫຍ່ໃຈດີເພິ່ນກໍໄດ້ບໍ່ມີຄວາມສາມາດວ່າຊິຊ່ອຍ ເພາະວ່າບໍ່ແມ່ນມີແຕ່ວ່າແຕ່ເຈົ້າເນາະ ເພິ່ນຊ່ອຍ ມັນຫຼາຍບ່ອນ ຄືນ້າບ່າວນີ້ໄປນີ້ຫຼາຍບ່ອນແລ້ວເນາະ ສຳລັບເຂດເຮົາ. ແມ່ນ ຜູ້ໜຶ່ງກະເພິ່ນກະຊິຊ່ອຍແບບວ່າລົດຖີບບໍ່ ແລ້ວກະໜຶ່ງກະຢາກຊ່ອຍຊື້ເສື້ອຜ້າບໍ່ ກະທຸກຍາກມັນຫຼາຍແລ້ວ ດຽວນີ້ນະ. ແມ່ນແຫຼະ. ແລ້ວກະນ້າບ່າວມາແລກໆ ແລ້ວກະເພິ່ນກະຢາກໃຫ້ນ້າບ່າວນີ້ມາຖາມວ່າເປັນຈັ່ງໃດເນາະ. ຄືເຈົ້າຕັດສິນໃຈວ່າມັນຄັກແລ້ວ ແລ້ວກະຄືວ່າໂອເຄນະ ຢູ່ພີ້ກໍໄດ້ເນາະ. ແມ່ນແຫຼະ ສະບາຍ ສະດວກ ຄືວ່າເນາະ ຕ່າງສະບາຍແຫຼະ ຫຍັບຂຶ້ນເທິງນີ້ກໍໄດ້ເນາະ ແລ້ວກໍລົງລຸ່ມນີ້ກໍໄດ້. ແມ່ນ ເນາະ. ແມ່ນຄວາມ ແລ້ວກໍມີແຕ່ວ່າໃຫ້ນ້ອງໆຄິດຄັກໆກ່ອນວ່າຊິເຮັດຈັ່ງໃດ ແລ້ວກໍສົມມຸດໄປຢູ່ບ້ານເນາະ ຍ່າງມາແຕ່ພຸ້ນໄປຫາເຫັດຫາຫຍັງ ມັນໄກເດ້ ແລ້ວກໍແລ້ວແຕ່ນີ້ກະ ນ້າບ່າວກໍມີສິດວ່າມາຖາມ ແລ້ວກະມີແຕ່ວ່າ ແມ່ນ ຕຸເຈົ້າໃຫ້ຄຳຕອບນຳຫຼັງກໍໄດ້ ບໍ່ວ່າ ນ້າບ່າວບໍ່ວ່າກັນ ບໍ່ວ່າຫຍັງດອກ ມີແຕ່ວ່າຕຸເຈົ້າຕັດສິນໃຈໃຫ້ມັນແລ້ວເນາະ. ແມ່ນຄວາມບ່າວວ່າແຫຼະ ແລ້ວກະມີແຕ່ວ່ານ້າບ່າວທົບກັບບ່າວໄລ ເປັນຈັ່ງໃດກໍຈຶ່ງວ່າກັນ. ທາງດ້ານນີ້ກະມີແຕ່ວ່າບ່າວໄລກັບນ້າບ່າວມີໄດ້ຮັບຂ່າວດີຈາກຜູ້ໃຫຍ່ໃຈດີເພິ່ນເນາະ ກະຊ່ອງແດ່ ກະບໍ່ໄດ້ຫຼວງໄດ້ຫຼາຍດອກ ເພິ່ນວ່າ ຄັນວ່າຊິເຮັດເຮືອນ ຄັນວ່າ ຄັນບໍ່ພໍຫຍັງກະ ເພິ່ນກະຈຶ່ງວ່າເພິ່ນຊິຄົ້ນຄວ້າໃໝ່. ຄັນຊິປຸກຖຽງກະໃຫ້ມັນລື່ນກວ່ານີ້ຫັ້ນແຫຼະ ຢາກໄດ້ກະໄດ້. ທາງນ້າບ່າວມາເບິ່ງກະ ປາຕິໂທ ກະຄືນ້າບ່າວມາຖ່າຍທຳອິດກະນ້ຳຕາໄຫຼຄືກັນ ກະບໍ່ໄດ້ວ່າ ທາງ FC ເພິ່ນເບິ່ງຄືກັນ ວ່າ ໂອ້ ມັນເກີນແທ້ວ່າ. ກະຄືນ້າບ່າວມາຖ່າຍຫັ້ນແຫຼະ ມີແຕ່ວ່າຈຸເຈົ້ານະຕັ້ງໃຈເຮັດຈັ່ງໃດບາດນີ້ ຢູ່ພີ້ ຫຼືວ່າຢູ່ເຮືອນຢູ່ບ້ານຫັ້ນນະ ແລ້ວກະວ່າກັນເນາະ. ແມ່ນແຫຼະ ຕັດສິນໃຈ ຄັນຍັງເວົ້າບໍ່ໄດ້ຕອນນີ້ ແລ້ວກະມື້ແລງຈຶ່ງຊິມກັບພໍ່ແມ່ກໍໄດ້ ຕັດສິນໃຈຢູ່ໃສລະ ແລ້ວກະບອກນ້າບ່າວນຳຫຼັງກໍໄດ້. ໂດຍ. ເພາະວ່າຄັນວ່າປຸກຢູ່ພີ້ປຶບ ນ້າບ່າວເຮົາຢາກເມືອແຊມເຮືອນຢູ່ບ້ານແດ່ວ່າ ໂອ້ ບໍ່ມີຄວາມສາມາດແລ້ວເນາະ. ແລ້ວກະຄັນວ່າແຊມຢູ່ພຸ້ນກະບໍ່ມີຄວາມສາມາດມາປຸກຢູ່ພີ້ອີກໃດ ເວົ້າຄວາມຈິງເລີຍໃດ. ແມ່ນແຫຼະ ເພາະວ່າກະບໍ່ແມ່ນງົບຂອງນ້າບ່າວຫັ້ນນະ ມີແຕ່ວ່າງົບຂອງຜູ້ໃຫຍ່ໃຈດີເພິ່ນ ເພິ່ນຊ່ວຍໄດ້ສ່ຳໃດຫັ້ນນະ ກະຍັງບໍ່ຮູ້ຫັ້ນນະ. ແຕ່ວ່າສຳລັບຢູ່ໃນນ້າບ່າວນີ້ກະຍັງມີອີກ ຄລິບໜ້ານ້າບ່າວຊິມາແຈ້ງອີກໃໝ່. ໂດຍ. ເນາະ ແລ້ວກະມີແຕ່ວ່າຈັ່ງຊັ້ນແຫຼະເນາະ. ກິນເຂົ້າກັບຫຍັງຕອນທ່ຽງ ເຈົ້າກໍໄດ້ ເວົ້າເລື່ອງກິນເຂົ້າແລ້ວເດ້ບັດນີ້ໄດ໋. ຕຳບັກຫຸ່ງຕອນທ່ຽງ. ຕຳບັກຫຸ່ງ. ແມ່ນ. ໃຜເປັນຜູ້ຕຳ? ພໍ່. ພໍ່. ໂດຍ. ແຊບຢູ່ບໍ່? ຢາກຊີມເລີຍເນາະ. ເນາະ ເອົານັ່ງຖ້າກ່ອນ. ເອົາ ມີແຕ່ວ່າຈັ່ງຊັ້ນເດີ ສຳລັບ ໂດຍ ຂ່າວນີ້ກະ ນ້າບ່າວມີແຕ່ວ່າມາສອບຖາມເຈົ້າ ແລ້ວກະທີ່ເຈົ້າຍັງບໍ່ທັນໃຫ້ຄຳຕອບໃຫ້ນ້າບ່າວ ກະບໍ່ຈັກຊິວ່າຄືກັນ ກະທາງນ້ອງໆເພິ່ນກະຍັງຊຶ້ງຢູ່ ກະຢາກໃຫ້ບອກຕົງໆໂລດ ບໍ່ຕ້ອງອຳວ່າຢູ່ໃສກະໄດ້ ເພາະວ່ານ້າບ່າວກະຊິສົມທົບກັບບ່າວໄລວ່າຊັ້ນເນາະ ແລ້ວກະຊິເຮັດຢູ່ໃສ ຢູ່ນີ້ ຢູ່ພຸ້ນ ແລ້ວກະແລ້ວແຕ່ເນາະ. ແມ່ນ ຫຼັກໆຫັ້ນນະ ຄວາມບ່າວ ມີແຕ່ວ່າຈຸເຈົ້າສະດວກຢູ່ໃສຫັ້ນນະ. ຄັນວ່າປະຢູ່ພີ້ກໍຄືເຫັນຢູ່ນີ້ ກໍຈຸເຈົ້າກໍຊິໄດ້ແປງໃໝ່ ຊິໄດ້ເຮັດໃໝ່ຄືກັນ. ຄັນວ່າເຮັດຢູ່ພີ້ຢູ່ພຸ້ນກໍຊ່າງຄືກັນນັ້ນແຫຼະ. ທາງນ້າບ່າວກໍບໍ່ຈັກຊິວ່າເນາະ. ເອົາ ສຳລັບຄລິບນີ້ກໍມີແຕ່ວ່າຊິຈົບລົງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ທາງຜູ້ໃຫຍ່ໃຈດີຜູ້ຊ່ວຍເຫຼືອນ້ອງໆເພິ່ນນີ້ກະຂໍຂອບອົກຂອບໃຈເດີພີ່ນ້ອງເດີ ແລ້ວກະໄປໃສມາໃສກໍຈົ່ງມີສຸຂະພາບເຂັ້ມແຂງ ມີຄົນຮັກຄົນແພງ ສາທຸ ພີ່ນ້ອງເອີຍ. ບາຍບາຍ ນັ່ງຖ້າກ່ອນເດີ ຖ່າຍຮູບກ່ອນ ໜຶ່ງ ສອງ ສາມ. ເດີໆ.